ຂ້ອຍຍັງບໍ່ທັນເຂົ້າໃຈຄວາມໝາຍນີ້ ຄືບໍ່ຖືກ ອັນຜູ້ເຮົາ ຕອນເຮົາໄປຍ່າງເບິ່ງນະ ອັນວ່າຄົນຂ້າງໆບ້ານບໍ່ ເພິ່ນບໍ່ພໍໃຈ ເພິ່ນຜິດກັນຫຍັງຫຳ ເພິ່ນບໍ່ຢາກຂາຍໃຫ້ບໍ່ ຫຼືວ່າແນວໃດນະ? ແບບເຂົາ ເພິ່ນຢາກຂາຍຢູ່ ແຕ່ວ່າບໍ່ກ້າຢູ່ແຫຼະແບບນັ້ນ. ແບບລາວເປັນລູກລາວນະ ແບບ ໃຈຮ້າຍ. ແມ່ນ. ລູກລາວໂດຍຕົງນີ້ບໍ່? ໂດຍ. ຜູ້ທີ່ວ່າຢາກຂາຍຫັ້ນບໍ່ ທຳອິດນະ? ໂດຍ. ອໍ ແຕ່ວ່າພໍ່ລາວນີ້ຢາກຂາຍ. ພໍ່ລາວຢາກຂາຍ ແຕ່ວ່າລູກກົກຫັ້ນກໍຢາກຂາຍຢູ່. ແຕ່ວ່າຜູ້ທີ່ວ່າອັນພັນປືນເປາະໆມື້ເຊົ້ານີ້ບໍ່? ໂດຍ ແມ່ນ. ອໍ ເວົ້າງ່າຍຫຼາຍ. ໂດຍ. ໂອ້ ພີ່ນ້ອງເອີຍເນາະ ກະມາຮອດຕອນຄ່ຳໆ ວ່ານັດໝາຍກັນເບິ່ງທີ່ດິນທີ່ດອນ ພີ່ນ້ອງເອີຍ ຈັກເປັນຈັ່ງໃດ ຄືໄດ້ຍິນຂ່າວວ່າມີຜີມີສາງ ພີ່ນ້ອງເອີຍເນາະ. ມັນຍັງມີຜີອັນນີ້ໃຊ່ນະ? ຢູ່ຫັ້ນແລ້ວ. ສະບາຍດີເດີ. ໂດຍ ເອົາ ຫາເບິ່ງໃໝ່ກ່ອນ ມັນຄັບມັນແຄບ ມັນຄັບມັນແຄບບໍ່? ມັນຫຍັງກັນ ມັນ ເພາະວ່າມັນເປັນທາງຜ່ານ ຫຼາຍຄົນລວມກັນ. ເອົາ ເພາະວ່າເຮົາຊິໄປເຮັດຮົ້ວເຮັດແຄກໍຢ້ານວ່າມັນບໍ່ຖືກບໍ່ຕ້ອງກັນໃນພາຍພາກໜ້ານະ. ໂດຍ. ແຕ່ເຮົາ ທາງໝູ່ ເຮົາເອີ່ຍແປັບດຽວກີ້ນີ້ກໍຍັງຂຶ້ນສຽງເລີຍຫັ້ນນະ ກໍເລີຍບໍ່ເບິ່ງຄວາມປອດໄພກໍຍັງຊິເປັນໄດ້ໜ້ອຍ. ໂອ້ ຮ້ານໃດນະ? ອັນແມ່ນ ອັນເຮືອນຫຼັງໃດ? ນັ້ນແຫຼະ ເຮືອນໝ່ອງອັນຊິໄປຊື້ຫັ້ນແຫຼະ. ຕົງຂ້າມເລີຍ ຕົງຂ້າມກັບລາວ ກໍທັນຫໍທັນເຈົ້າຫັ້ນເດ້. ຜີບໍ່ຂຶ້ນສຽງນະ? ຄົນນີ້ແລ້ວ. ຄົນເນາະ ຄົນໃຄຢູ່ ຊິໄດ້ຈັບຜ້າໃສ່ກັນເນາະ ຜີບໍ່ເຫັນໂຕເນາະ. ບໍ່ໄດ້ເດ້ ບໍ່ ບໍ່ໄດ້ບໍ່ເຮີ້ຍ? ບໍ່ໄດ້ ໄດ້ ຂ້ອຍບໍ່ຈັບນຳເດີ ຂ້ອຍເດີ. ບໍ່ຈັບເດີ ຂ້ອຍບໍ່ໄດ້ສໍ້ເດີຂ້ອຍ. ພີ່ນ້ອງເອີຍເນາະ ໃຫ້ແຈ້ງພີ່ແຈ້ງນ້ອງ ແຈ້ງ FC ເຮົາເພື່ອຄວາມປອດໄພ ອະນາຄົດຂ້າງໜ້າ ແລ້ວກໍຢ້ານວ່າມັນມີບັນຫາມາ ດຽວຊິວ່າ ຄືແບບວ່າທີ່ດິນນະ ເພິ່ນຈະຂາຍຢູ່ບໍ່ ຫຼືວ່າແນວໃດ ບໍ່ສຽງ ແບບວ່າຕົກລົງແລ້ວນະ ແບບວ່າເພິ່ນຈະຂາຍ. ດຽວຊິອະທິບາຍເດີ. ອະທິບາຍຂ້ອຍຟັງແດ່ ຂ້ອຍຍັງທັນໄດ້ຮູ້ເລື່ອງລາວ ຂ້ອຍມານຳຫຼັງນີ້. ເພິ່ນຢາກຂາຍຢູ່ເນາະ ໂດຍ ແຕ່ວ່າພໍເຮົາຍ່າງເບິ່ງສຳຫຼວດເບິ່ງຕົວຈິງແລ້ວ ມັນນັ້ນເປັນດິນແບບຊິກແຊັກ. ອໍ ແບບວ່າເຮົາຊິຝັງຮົ້ວຝັງແຄກໍບໍ່ໄດ້ ມັນແບບວ່າງ່າຍໆ ແບບສ່ວນໜຶ່ງຂອງເດີ່ນເພິ່ນຢາກແບ່ງໃຫ້ຊື່ນະ. ອໍ ມັນເປັນທາງຜ່ານ ໝູ່ບ້ານ. ວ່າງ່າຍທາງເທິງພຸ້ນກໍເຮົາຊິເຮັດຮົ້ວເພິ່ນບໍ່ຍອມເນາະ. ແມ່ນ. ເພິ່ນຊິທ່ຽວໃສ ເພິ່ນກໍຊິວ່າຊີ້ແຫຼະເນາະ. ແມ່ນ. ມັນຄືເວົ້າແລ້ວ ຄືນັ້ນແຫຼະ ພີ່ນ້ອງເຫັນກັນນັ້ນແຫຼະ ເມື່ອກີ້ນີ້. ເຫັນແລ້ວບໍ່? ເຫັນແລ້ວເນາະ. ຕາຍແລ້ວກີ້ນີ້. ຂ້ອຍຍັງບໍ່ມາ ບໍ່ທັນ ບໍ່ຖ້າກັນຈັກດີ້ເນາະ ເວົ້າວ່າຊິຖ້າກັນ. ເຮົາກໍນັດ 4 ໂມງເນາະ. ໂອ້ ແນວນີ້ ດີແລ້ວເຈົ້າບໍ່ໄປນະ. ໂອ້ ຂ້ອຍໄປ ຂ້ອຍບໍ່ຖ້າບໍ່? ຄັນເຈົ້າໄປນະ ຂ້ອຍວ່າຢ້ານເນາະ. ບໍ່ ຂ້ອຍບໍ່ປານໃດດອກ ລຸງເຮີມເນາະ. ໂອ້ ບໍ່ ດີແລ້ວ ດີແລ້ວ. ບໍ່ ຂ້ອຍກໍບໍ່ປານໃດແລ້ວ ຊຸມື້ນີ້ອາຍຸເລີ່ມຫຼາຍຂຶ້ນ. ແມ່ນບໍ່? ອາຍຸເລີ່ມຫຼາຍແລ້ວ. ບໍ່ ປະທະກັບ ຄືກັນ ປະທະກັບຍາຍເພັນເດ້. ຍ່າງໜ້ອຍດຽວໜຶ່ງກີ້ກໍ ແມ່ນບໍ່? ໄປ ມັນສຳຜັດໄດ້ແລ້ວກໍແບບວ່າ ໂອ້ ກັບປະຕູເພິ່ນ ປະກອບກັບປະຕູເພິ່ນ ເມົາ ລືມເມົາແດ່. ບໍ່ແມ່ນລາວ ລູກລາວ ລູກລາວ. ບໍ່ ຄັນ ລູກລາວບໍ່ເມົາ ຊິເມົາບໍ່ເມົາກໍ ແຕ່ວ່າເຮົາເຂົ້າໄປກີ້ນີ້ ເຮົາສຳຜັດ ໂອ້ ກະບ້ອງບັກໃຫຍ່ນີ້ກໍເຫັນວ່ານີ້ ເປັນແບບດຽວກັນເບິດເລີຍນະ. ຮູ້ສຶກໄດ້ວ່າ ກໍຕ້ອງຂໍຄິດຊົນ ແລ້ວກໍຕ້ອງຄິດເບິ່ງເງິນ ຕ້ອງຫາທີ່ໃໝ່ແລ້ວ ເພາະວ່າ ພາກັນປົບອອກມາເກືອບບໍ່ທັນກີ້ນີ້. ຖືກໄຟໂຕບໍ່? ຄັນວ່າເວົ້າເຖິງວ່າ ຄັນມັນເລີ່ມແລກ ຂ້ອຍເຫັນ ອັນວ່າມື້ເຊົ້ານີ້ພັນເຮັດປືນກ່ອນ ຍິງລູກດຽວຕາຍໂລດແລ້ວວ່າມື້ເຊົ້ານີ້. ນັ້ນແຫຼະ ຍັງວ່າແຫຼະ ເພື່ອຄວາມປອດໄພ. ແມ່ນເດີ ຜູ້ນັ້ນບໍ່? ມີແຕ່ວ່າເຮົາສຳຜັດໄດ້ວ່າມັນບໍ່ໂອເຄ ກໍມີແຕ່ຫາໝ່ອງໃໝ່. ນະ ຕາມນັ້ນແຫຼະເນາະ. ພຸ້ນເດ້ ກໍທາງຫຼັງ ໜ້າໂຮງຮຽນຫັ້ນເດ້ ໃກ້ເຮືອນນ້ອງແຊນ້ອງຫຍັງຫັ້ນເດ້. ກໍຢູ່ພຸ້ນກໍຢູ່ບ້ານດຽວກັນຢູ່ ມັນກໍຊິເປັນຫຍັງ ຢູ່ໄດ້ຢູ່ດອກ. ເຮັດແນວໃດຈະເຮີ້ບາດນີ້? ລອງຖາມເບິ່ງບ່ອນໃໝ່. ໄປເລີຍບໍ່? ໄປເລີຍບໍ່? ໄປອີກ. ຮະ? ໄປເລີຍໄດ໋ ມັນຍັງບໍ່ທັນໄດ້ເດ້ນີ້ນະ. ເນາະ ໝູ່ໄດ້ແລ້ວເນາະ. ມື້ໜ້າມື້ໃນ. ເກົ່າງຸ້ມເອົາກໍຍັງເອົາຕິເຮີ້ຍ. ມາຊະເນາະ ມີແຕ່ວ່າຢາກໃຫ້ທາງພີ່ນ້ອງ FC ເຮົາເຂົ້າມົກເຂົ້າໃຈນຳກັນ ພີ່ນ້ອງເນາະ. ເຂດນີ້ນີ້ເຮົາສາມຄົນໄປ ແລ້ວກໍສີ່ຄົນ ຫ້າຄົນ ຄວາມຮູ້ສຶກນີ້ແບບດຽວກັນເລີຍ. ແຕ່ວ່າຂໍແຄນເຊິນກ່ອນ ແລ້ວກໍຈະເບິ່ງທີ່ໃຫ້ທາງນ້ອງເພິ່ນໃໝ່ ໝ່ອງທີ່ທາງ ບໍ່ ຄຳວ່າມັນມີບັນຫາກໍແມ່ນ ເນາະ ບໍ່ເອົາເລີຍນະ ຕັດເດີ ໂຕນີ້ນະ ບໍ່ຕ້ອງວ່າຊິມາຍ້ອນມາອີກ. ແມ່ນໆໆ ມີແຕ່ບອກນ້ອງເພິ່ນແລ້ວ. ບໍ່ເອົາແລ້ວ ອັນນີ້ນະ ມີແຕ່ຫາໝ່ອງໃໝ່ເນາະ. ແມ່ນ. ຫາຢູ່ໝ່ອງໂລ່ງໆ ແລ້ວກໍ ໄດ້ບໍ່ໄດ້ກໍບໍ່ເອົາຫັ້ນນະ ມັນສະບາຍ ເພາະວ່າມັນເບິ່ງແລ້ວກໍບໍ່ນັ້ນເນາະ. ທາງນະຕິດທາງດີຢູ່ ແຕ່ວ່າມັນບັດໄດ້ຢ່າງເສຍຢ່າງຫັ້ນນະ ເຮົາບໍ່ຢາກໃຫ້ມັນໄດ້ດີເບິດຊະ ພີ່ນ້ອງ. ບໍ່ຢາກ ນາຄົດເດ້. ໂອ້ເນາະ ເອົາຊະເນາະ ມີແຕ່ວ່າຊິໄດ້ລ່ຳລາກ່ອນເດ້ຊະພີ່ນ້ອງ. ເອົາ ເອົາ ຊະມີກ່ອນ ມີຫຍັງໄປຫ້າງ ບໍ່ແມ່ນຫ້າງເນາະ ບໍ່ແມ່ນຫ້າງ ນ້ອງຮັງ ນ້ອງຮັງ ຮັງ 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 ຫໍຮັງ ຕົ້ນຮັງນີ້ນະ ເວົ້າງ່າຍໆ ວ່າຈັ່ງໃດ. ນ້ອງເພິ່ນເວົ້າອອກພາສານີ້ ລາວບອກວ່າຫ້າງ ເຮົາກໍເລີຍເຂົ້າໃຈວ່ານ້ອງລາວຊື່ຫ້າງ ລາວ ຄືກັນກັບຫົວນີ້ແຫຼະ ເຮົາຟັງວ່າຫົວ ເນາະ. ສະຫຼຸບແລ້ວກໍທາງຜູ້ເປັນເມຍນະຊື່ຮັງ ທາງນີ້ກໍຊື່ອາເຈືອງ ຮັງເຈືອງ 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 ເຈືອງຮັງ ເຈືອງຮັງ ເນາະ ໄຄຢູ່ ເທົ່າກັນຢູ່ອັນນີ້ເນາະ ເຈືອງຮັງ ຜັກໄຂ່ເນາະ. ອັນສົມມຸດວ່າຄັນເພິ່ນຈະຂາຍຢູ່ທາງໂຮງຮຽນພຸ້ນນະ ເຈົ້າຊິໄປຢູ່ຢູ່ບໍ່ນ້ອງ? ໄປຢູ່ບໍ່? ຢູ່ເນາະ. ເພາະວ່າຈັ່ງໃດມັນກໍເປັນບ້ານເຈົ້າຢູ່ແລ້ວຫັ້ນນະ. ຕ່າງຄົນຊຸມື້ນີ້ກໍຕ້ອງແຍກຍ້າຍສ້າງພື້ນຖານໄປມັນຢູ່ແລ້ວ. ໂດຍ ຂະໜາດວ່ານ້ອງຫຍັງ ນ້ອງມານ້ອງທາຍລາວຢູ່ພຸ້ນ ລາວກໍຍັງຍ້າຍມາຢູ່ພີ້. ມັນກໍວ່າມັນຢູ່ແລ້ວມັນເປັນເຮືອນເປັນຊານ ຮັກແພງແບ່ງປັນກັນ ກໍຖືວ່າໂອເຄເລີຍນະພີ່ນ້ອງເອີຍ. ມັນກໍເລືອກສະຖານທີ່ທີ່ວ່າເຮົາຢູ່ ແຫຼະ ຄືກັນເດ້ ຢາກໄປຢູ່ຕ່າງປະເທດພຸ້ນ ແຕ່ວ່າຢ້ານໄປບໍ່ໄດ້. ຢູ່ຂະເໝນບໍ່? ຢູ່ ເອົ້າ ຂະເໝນເຈົ້າວ່າມັນເປັນຕ່າງປະເທດ ສະເພາະຊັ້ນນະ. ໂອ້ເນາະ ໄປຂະເໝນບໍ່ນະ? ໄປຢູ່ຕ່າງປະເທດ ມັນຢູ່ໄດ້ຫັ້ນນະ. ຄັກໄດ໋ໄປຂະເໝນ ເພື່ອເຮົາເລືອກທີ່ເຮົາໝ່ອງມັນສະດວກສະບາຍຫັ້ນແຫຼ້ວເນາະ. ແລະມີແຕ່ຕອນນີ້ກໍມີແຕ່ບອກໃຫ້ນ້ອງເພິ່ນນັ້ນ ໄປບອກທາງພໍ່ຕູ້ເນາະ ດ້ວຍຄວາມໃຫ້ເຂົ້າອົກເຂົ້າໃຈກັນ ທັງສອງຝັ່ງສອງຝ່າຍ. ຈັກໜ້ອຍຊິວ່າ ເອົ້າ ໃສວ່າຊິຊື້ ແຕ່ວ່າບໍ່ຊື້ຊີ້ນະ ຊິຮ້າຍເນາະ. ແລ້ວຊິເກີດຄວາມນ້ອຍໃຈກັນ. ມີແຕ່ໃຫ້ເຈົ້າອະທິບາຍເດີເນາະ ບອກໃຫ້ເຫດຜົນນີ້ແຫຼະເນາະ ທີ່ວ່າເອົາໝ່ອງນີ້ບໍ່ໄດ້ ຈັ່ງຊັ້ນຈັ່ງຊີ້ ກໍບອກເພິ່ນໄປເດີເນາະ ໃຫ້ຖືກໃຫ້ຕ້ອງກັນ. ຫາໝ່ອງໃໝ່ໃຫ້ເຈົ້າອີກເນາະ ຢາກໃຫ້ເຈົ້າໄດ້ດີແຫຼະຫຳເອີຍ ເນາະ. ຂ້ອຍມາບໍ່ທັນເຫດການຊ້ຳເນາະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ແລ່ນລົງໄປຫາສາວມອນ ສາວມອນສອງເທື່ອກໍບໍ່ຢູ່ ໂພດໂພ. ກັນພີ່ນ້ອງເອີຍເນາະ ທາງ FC ເຮົາໃຈເຢັນພີ່ນ້ອງເອີຍເນາະ. ໄດ້ຢູ່ດອກເນາະ ໄດ້ຢູ່ດອກ ແຕ່ວ່າມັນຊິໄດ້ຢູ່ໝ່ອງໃດແຄ່ນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ນີ້ກໍຢູ່ນີ້ແຫຼະ ທີ່ດິນໃຈເຢັນດີສຸດພີ່ນ້ອງເອີຍເນາະ ຄວາມປອດໄພແຫຼະເນາະ. ແຕ່ລູກລາວນະ ເວົ້າງ່າຍໆວ່າລູກລາວບໍ່ຄ່ອຍພໍໃຈປານໃດຫັ້ນແຫຼະ ກັບອີ່ໃຫຍ່ມັນຜິດ ຍັງຜິດໝູ່ ພີ່ນ້ອງເຂົາເຈົ້າຢູ່ທາງເທິງພຸ້ນແຫຼະ ຂ້ອຍວ່ານະ. ມັນມີໝ່ອງທາງທ່ຽວໝ່ອງລົງໝ່ອງດຽວເດ້ ເຫັນເຂົາເຈົ້າຂີ່ລົດອອກ ເຂົ້າອອກຢູ່ຫັ້ນນະ. ໄດ້ ໄດ້ເນາະ. ໂດຍ ໂດຍ ວ່າກັນ. ເອົາ ໂອເຄຊະນ້ອງເນາະ. ໂດຍ ໂດຍ ລາກ່ອນເດີມື້ນີ້ເດີ. ໂອເຄ ສະບາຍດີ ໂດຍ ສະບາຍດີ ສະບາຍດີ ສະບາຍດີເດີ ໂດຍ. ອາເຈືອງ ເນາະ ເນາະ. ບາດນີ້ ເຮີ້ຍ ມຸງໄດ້ເຄິ່ງໜຶ່ງນະ. ແມ່ຫົວ ແມ່ບໍ່ບຸນເອີຍ. ໃຫ້ເພິ່ນຕໍ່ເດີ ສັບດາວພີ່ນ້ອງເອີຍ. ພັກພິງຊົ່ວຄາວກ່ອນ. ເອົາ ພີ່ນ້ອງເອີຍ ລົມມາແລ້ວ. ມາກບໍ່ບຸນມາກ ຜູ້ນີ້ຕູບນີ້ແລ້ວເລີຍນີ້. ບໍ່ເຮັດນະ ເພາະວ່າຂ້ອຍມາຍາມໃດຂ້ອຍບໍ່ໄດ້ເຮັດກໍມື້ນີ້ ເຈົ້າມານະເຫັນເຮັດໂລດນີ້. ດຳບໍ່? ໄປ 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 ໄປ. ເປັນຈັ່ງໃດ ອັນລູກຫຼານ ອັນເມຍ ອັນໄຄແດ່ລະບໍ່ ອັນເປັນໄຂ້ນະ? ໂດຍ ດີຂຶ້ນແລ້ວເນາະ. ໂດຍ ຂ້ອຍ ເພາະວ່າ ບໍ່ ທາງຫຼານນະມັນບໍ່ທັນໄດ້ອັນນີ້ໄດ້ບໍ່ບຸນເອີຍ. ບໍ່ ເສື້ອແຂນຍາວ ເສື້ອແຂນຍາວກໍບໍ່ມີເດ້. ໂອ້ ເພາະວ່າຂ້ອຍຍັງບໍ່ທັນເຂົ້າໃຈຄວາມໝາຍນີ້ ຄືບໍ່ຖືກ ອັນຜູ້ເຮົາ ຕອນເຮົາໄປຍ່າງເບິ່ງນະ ອັນວ່າຄົນຂ້າງໆບ້ານບໍ່ ເພິ່ນບໍ່ພໍໃຈ. ເພິ່ນຜິດກັນຫຍັງຫຳ ເພິ່ນບໍ່ຢາກຂາຍໃຫ້ບໍ່ ຫຼືວ່າແນວໃດນະ? ແບບເຂົາ ເພິ່ນຢາກຂາຍຢູ່ ແຕ່ວ່າບໍ່ກ້າຢູ່ແຫຼະແບບນັ້ນ. ແບບລາວເປັນລູກລາວນະ ແບບ ໃຈຮ້າຍ. ແມ່ນ. ລູກລາວໂດຍຕົງນີ້ບໍ່? ໂດຍ. ຜູ້ທີ່ວ່າຢາກຂາຍຫັ້ນບໍ່ ທຳອິດນະ? ໂດຍ. ອໍ ແຕ່ວ່າພໍ່ລາວນີ້ຢາກຂາຍ. ພໍ່ລາວຢາກຂາຍ ແຕ່ວ່າລູກກົກຫັ້ນກໍຢາກຂາຍຢູ່. ແຕ່ວ່າຜູ້ທີ່ວ່າອັນພັນປືນເປາະໆມື້ເຊົ້ານີ້ບໍ່? ໂດຍ ແມ່ນ. ອໍ ເວົ້າງ່າຍຫຼາຍ. ໂດຍ. ຮູ້ຢູ່ລະ ຮູ້ລະ. ໂອ້ ຂະໜາດໃນສານເຈົ້າ ຂ້ອຍໄປເມື່ອວານນີ້ຕັ້ງເທເລີຢູ່. ຂ້ອຍເຫັນຢູ່ ບັ້ງກະບ້ອງບັກໃຫຍ່ໜຶ່ງວານ. ໂດຍ ໂດຍ. ເວົ້າງ່າຍແຕ່ໂຕນັ້ນແຫຼະ ຢ້ານເວລາເຮົາຢູ່ຫັ້ນ ຢ້ານມັນມີບັນຫານະນ້ອງເນາະ. ໂດຍ. ບາງເທື່ອມາໂດດເບິດ ເວົ້າບໍ່ໄດ້ເດ້ບຸນເອີຍ. ເບິດເງິນເບິດທອງມາຢາກໄດ້ຄືນເດ້ ບາງເທື່ອຂ້ອຍຍັງບໍ່ທັນໄດ້ ຈຸເຈົ້າຂາຍກິນເບິດແລ້ວເງິນ ເພາະວ່າ. ແມ່ນເດ້ໂຕນີ້ເນາະ. ເອົາອີ່ຫຼີໄດ໋ ແບບວ່າຄົນພວກນີ້ນີ້. ເອົ້າ ຕອນໄປເບິ່ງນີ້ເປັນຈັ່ງໃດ ລັກສະນະເພິ່ນເຮັດແນວໃດ? ອັນຜູ້ເປັນລູກລາວນະ ລາວອອກອາການບໍ່? ແມ່ນ. ເພິ່ນຢາກຮ້າຍ. ເພິ່ນກະ ເຂົາເວົ້າແບບ ເຂົາເວົ້າບໍ່ໄດ້ວ່າລາວ ແລ້ວກະລາວວ່າຕອບ ລາວຕອບ. ຫຼອນນະ ເວົ້າງ່າຍເນາະ. ໂດຍ. ອໍ ຂ້ອຍຮູ້ແລ້ວ ຫຼອນ. ເອົາຕົງໆກໍໄດ້ ຄືຕິດຢາ ຫຼອນ ກໍຄືຫຼອນ ບໍ່ໄດ້ວ່າອ້ອມຄ້ອມນະ ພີ່ນ້ອງເອີຍເນາະ. ມັນ ອັນຕະລາຍ ອັນຕະລາຍເຮົາ ແມ່ນ ບາງເທື່ອເຮົາໄປຊື້ຫັ້ນ ສົມມຸດວ່າເຈົ້າຢາກບັກຕົ້ນກະທັນ ເຂົາບໍ່ໃຫ້ບັກຫັ້ນ ບັດນີ້ ນີ້ແດ່ບໍ່ບຸນນີ້ຫັ້ນ ຍາກອີກຫັ້ນ. ຂ້ອຍເຫັນສານເຈົ້າຫຍັງ ຂ້ອຍຄິດວ່າຜີວ່າຫຍັງຊີ້ເນາະ ທີ່ແທ້ບໍ່ແມ່ນຜີເນາະ. ໂດຍ. ອໍ ຫຼອນຢາບ້າພີ່ນ້ອງເອີຍ. ເອົາຕົງໆເລີຍ ຂ້ອຍເຫັນຢູ່ມື້ເຊົ້ານີ້ ລາວພັນປືນ ລາວເວົ້າຢູ່ຕິ ຂ້ອຍໄປຖາມລາວ ອັນ ອາຈຽງບໍ່ຢູ່ບໍ່? ໃຜອາຈຽງລາວວະ? ອາຈຽງລາວວະ? ອາຈຽງລາວວະ? ພັນປືນໂປະ ໂປະ ຍິງລູກດຽວຕາຍເບິດເລີຍລາວວະ. ປ້າ ໄມ້ດູຊ້ຳ. ເອົາ ລາວເຮັດອັນວ່າ ອັນທີ່ເກັບກະບອກປືນ ເຮັດພັກປືນ ເຮັດພັກປືນ ພາສາບ້ານເຮົາ. ໂດຍ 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 ເອົາ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ. ໂດຍ ເນາະ ໂດຍ ເນາະ ບ່າວບຸນເນາະ. ແມ່ນໆ ມີແຕ່ວ່າຫາໝ່ອງໃໝ່ນັ້ນລະເນາະ. ໂດຍ ໄດ້ຢູ່ດອກຫາເມີຍ ແຕ່ວ່າໃຈເຢັນໆ ຄັນເຮົາໃຈຮ້ອນບັດໄດ້ ທີແທ້ສົມມຸດວ່າຊື້ໄປແລ້ວນີ້ ມັນມີບັນຫາກັນ ໂຕບໍ່ກ້າຢູ່ ເຮັດໄປກໍບໍ່ກ້າຢູ່. ສົມມຸດວ່າເຮັດໄປດີໆ ມື້ໜຶ່ງເຮືອນໃໝ່ໆ ເຂົາວ່າລາດນ້ຳມັນເບນຊິນຈູດເຮືອນເຮົາຖິ້ມ ມັນຊິບໍ່ໂທບໍ່? ແມ່ນ ບໍ່ໄດ້ເນາະ. ອ້າວ ເອົາຜິດກັບຄົນຜີບ້າບໍ່ໄດ້ໄດ້ເດ້ພີ່ນ້ອງເອີຍນີ້ນະ. ມັນກໍສຳຄັນ ໂຕນີ້ກໍເວົ້າງ່າຍວ່າຢູ່ກັນໃຫ້ມັນຖືກມັນຕ້ອງກັນ ເວົ້າງ່າຍ ເຂົ້າໃຈຄຳວ່າຄັບທີ່ຢູ່ໄດ້ ຄັບໃຈຢູ່ຍາກເນາະ ບຸນເນາະ. ແມ່ນ ໆ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າເຮົາກໍ ເມື່ອກີ້ນີ້ຄືອັນນ່າ ບ່າວບຸນກໍລົງໄປພາລຸງເຮີມພາໄປຫາສາວມອນສອງເທື່ອພີ່ນ້ອງເອີຍ. ໂດຍ ວ່າຊິນັດໝາຍກັນມາເບິ່ງນຳກັນນີ້ແຫຼະ ທີ່ນີ້ແຫຼະ ທັງບ່າວຈັນ ບ່າວບຸນ ສາລະວັນ ບ່າວຊຽງເນາະ. ໂດຍ ເຂົ້າໄປຫາກ່ອນເນາະ. ໂດຍ ແລະທັງໄປຍ່າງເບິ່ງຊື່ໆເນາະ. ໂດຍ ອໍ ເພິ່ນຫຼອນ ເພິ່ນຄິດວ່າຕຳຫຼວດຕຳລີເພິ່ນໄດ້ຫັ້ນນະ. ເພິ່ນເວົ້າແນວໃດ ອັນຂຶ້ນມາ? ເພິ່ນວ່າແບບເຮັດເຮືອນ ເຮັດແຕ່ເຮືອນຫັ້ນແຫຼະ. ອໍ ບໍ່ໃສ່ຕາໜ່າງ ບໍ່ໃສ່ຫຍັງ. ອໍ ເອົາ ບາງເທື່ອດິນເຮົາ ເຮົາກໍຢາກກັ້ນເນາະ. ໂດຍ ແຕ່ມັນຖືກມັນຕ້ອງກັນ ເຮົາກໍຢາກກັ້ນນີ້ນະ ບຸນ ມັນໃສ່ຕາໜ່າງບໍ່ໄດ້ກໍບໍ່ໄດ້ເດ້ ບຸນເອີຍ. ໂດຍ ເອົາ ເບິ່ງ ຂ້ອຍຊິໄປຖາມມັນກ່ອນ ບ່າວບຸນເດີ. ໂດຍ ໂດຍ ໄປຖາມໃໝ່ກ່ອນ ໄປ ຂ້ອຍກຳລັງຕຶງພໍດີຕອນນີ້ນະ. ໂດຍ ໄປໆ ຊັ້ນເນາະ. ໂດຍ ໂດຍ ໄປຖາມມາແລ້ວ ໄປຖາມຫຼານ ບໍ່ ໄປຖາມລູກພໍ່ຈີນີ້ແຫຼະ ໄປຖາມເມຍເຮົານີ້ແຫຼະວ່າ ເອີຍເນາະ. ກໍມີແຕ່ວ່າຫາໝ່ອງໃໝ່ກ່ອນເນາະ. ໂດຍ ເພາະວ່າບ່ອນນີ້ກໍມັນບໍ່ໄດ້ ກໍຄືແບບວ່າລູກຊາຍລາວເນາະ. ໂດຍ ຄືແບບວ່າເມື່ອກີ້ນີ້ເພິ່ນໄປຍ່າງເບິ່ງແລ້ວພີ່ນ້ອງເອີຍເນາະ ມັນກະຫ່ວງຄວາມປອດໄພເນາະ. ໂດຍ ຫຼາຍສິ່ງຫຼາຍຢ່າງ ແບບນີ້ມັນກະອັນຕະລາຍຢູ່ພີ່ນ້ອງເອີຍເນາະ. ຄືມັນ ໂຕນີ້ຍັງຫຼາຍຢູ່ນຳບ້ານເມືອງເຮົາຕອນນີ້ພີ່ນ້ອງເອີຍເນາະ. ຈັກມື້ໃດມັນຊິເບິດຊິສິ້ນໄປຈັກເທື່ອເນາະ. ໂດຍ ເປັນຈັ່ງໃດ ບໍ່ເບິດຈັກເທື່ອເນາະ. ລົມເຢັນມາອີ່ຫຼີມື້ນີ້ພີ່ນ້ອງເອີຍ. ໂອ້ຍ ວອຍເນາະ. ໂອ້ ສັງກະສີກໍເລີ່ມເປີດອີກແລ້ວເນາະ. ໂດຍ ສັງກະສີເກົ່າ ຂ້າງລະຈັກແຜ່ນນີ້? ຫ້າແຜ່ນ ຂ້າງລະຫ້າແຜ່ນ. ໂດຍ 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 ອັນນີ້ເອົາໄມ້ໃສ່ຂ້າງນີ້ໂຕນີ້ເນາະ. ໂດຍ ໂດຍ ນີ້ແຫຼະ ມີແຕ່ວ່າຫາເບິ່ງໝ່ອງໃໝ່ເນາະ ເບິ່ງທາງເທິງພຸ້ນແຫຼະພີ່ນ້ອງເອີຍ. ເພາະວ່າທາງທີມງານເຮົາໄປແລ້ວມັນມີປາກສຽງ ຫຼືວ່າມັນບໍ່ດີປານໃດເນາະ. ໂດຍ ຈັ່ງໃດກໍໃຈເຢັນໆ ພີ່ນ້ອງເອີຍເນາະ. ເຮັດຈັ່ງໃດເຮົາກໍຢາກຊື້ໃຫ້ນ້ອງເພິ່ນໃຫ້ມັນວິດມັນວາງ ໃຫ້ຊິໄດ້ມີທີ່ພັກອາໄສເນາະ ໄດ້ມີຂອງຕົວເອງວ່າຊັ້ນຊະ. ຢູ່ນີ້ກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າມັນກໍຄືຮູ້ຫັ້ນແຫຼະເນາະ ເວລາຝົນຕົກລົງມາ ນ້ຳຖ້ວມ ຫຼືວ່າຊິເຮັດເຮືອນແບບພໍໄດ້ແບບ ແບບນີ້ມັນກໍບໍ່ ນ້ຳຖ້ວມຫັ້ນນະເນາະ. ໂດຍ ຖ້າຢູ່ກໍເປັນກະຕູບນີ້ໄດ້ຢູ່ເນາະ ຊ່ຳນີ້ກໍໄດ້. ໂດຍ ແຕ່ວ່າລູກເຕົ້າໃຫຍ່ຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກໍຄືໂຈະຊ່ຳນີ້ກ່ອນມື້ນີ້ເນາະ. ໂດຍ ໄດ້ເພື່ອງໜຶ່ງແລ້ວພີ່ນ້ອງເອີຍ. ມື້ອື່ນໜ້າຈະໄດ້ນອນເດ້ນີ້ ໄດ້ນອນບໍ່ມື້ອື່ນ? ໄດ້ນອນ ໄດ້ນອນຢູ່ເນາະ. ໂດຍ ມື້ອື່ນໄດ້ນອນພີ່ນ້ອງເອີຍ ເພາະວ່າຊິເອົາຜ້າບັດເນາະມາຂັງເນາະ. ໂດຍ ຜ້າບັດແມ່ນຂັງໄດ້ນອນເລີຍມື້ອື່ນ. ມື້ນີ້ບໍ່ໄດ້ດອກມື້ນີ້. ເມຍຍັງບໍ່ໄຄບໍ່ ເມຍເຈົ້ານະ? ໄຄໆແລ້ວ ໄຄແດ່ບໍ່? ໂດຍ ອໍ ໂດຍ ເປັນໄຂ້ເນາະ ຄົນໄຂ້ຫຼາຍເນາະຊ່ວງນີ້ເນາະ. ໂດຍ ເພາະວ່າອາກາດມັນເລີ່ມປ່ຽນແລ້ວເດ້ ໄຂ້ກະ ເລີ່ມແບບວ່າ ຜູ້ນ້ອຍຜູ້ໃຫຍ່ຫັ້ນນະ ເປັນເບິດດຽວນີ້ ບໍ່ໄດ້ຕິນ້ອຍຕິໃຫຍ່ດຽວນີ້ ພີ່ນ້ອງເອີຍ. ບໍ່ໄດ້ວ່າອີ່ຫຍັງເລີຍເນາະ ມັນລະດູການມັນປ່ຽນແລ້ວເດ້ ເລີ່ມເຢັນໜາວເຂົ້າເລີຍ. ໜາວ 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 ອາບນ້ຳຫ້ວຍຊ້ຳມື້ນີ້ເນາະ. ໂດຍ. ໂອ້ ຍັງເຢັນຈ່ອຍໆເລີຍເນາະ. ໂດຍ. ນີ້ອາບບໍ່ໄດ້ບໍ່ຢູ່ນີ້? ບໍ່ໄດ້. ຮະ? ບໍ່ໄດ້. ເຄີຍອາບຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່ຢູ່ນີ້ນະ? ແລ້ວໜອງ ນ້ຳໜອງນີ້ໄດ້ເຄີຍອາບບໍ່? ໜອງນີ້ກໍບໍ່ເຄີຍ. ບໍ່ເຄີຍຄືກັນ. ບໍ່ເຄີຍອາບເນາະ ມີແຕ່ວ່າເປັນໜອງທີ່ວ່າຂຸດເອົາເປັນຂຸມໂບມຊື່ເນາະ. ໂດຍ. ແລ້ວກໍເລີຍມີນ້ຳໃນໃຊ້ຫັ້ນແຫຼະ ຍາມຂັດສົນອີ່ຫຼີເນາະ. ໂດຍ. ເອົາ ມີແຕ່ວ່າໃຫ້ນ້ອງເພິ່ນໄປບອກທາງເຈົ້າຂອງດິນເພິ່ນເນາະ. ໂດຍ. ທີແລກເຮົາກໍວ່າຊິໄປປັກຫຼັກປັກຖານວ່າ ເອົ້າ ເພິ່ນຊິຂາຍບ່ອນໃດຊີ້ເນາະ. ໂດຍ. ໃນລາຄາເທົ່ານັ້ນເທົ່ານີ້ ຕົກລົງກັນ ແລ້ວກໍມີແຕ່ວ່ານັດການຊື້ຂາຍໃນບົງໃນບ້ານເນາະ ແຕ່ທີນີ້ມັນບໍ່ເປັນຢ່າງທີ່ເຮົາຄິດໄວ້ເນາະ ມັນເກີດແບບວ່າບໍ່ມີຄວາມປອດໄພເນາະ. ໂດຍ. ມີໃຜແດ່ໄປຍ່າງໄປມື້ກີ້ນີ້? ມີບ່າວບຸນ ບ່າວຈັນ ແລ້ວກໍບ່າວຊຽງ. ສາມຄົນເນາະກັບເຈົ້າ? ໂດຍ. ອໍ ຍັງບໍ່ໄດ້ມີແບບວ່າຜູ້ໃຫຍ່ຫຍັງໄປເນາະ? ບໍ່ມີ. ຕອນຖາມຕອນນັ້ນນະ ພໍ່ລາວກໍຢູ່ບໍ່? ພໍ່ລາວເມົາແລ້ວ. ອ້າຍກົກກໍບໍ່ຢູ່? ມີແຕ່ອ້າຍກົກ. ອໍ ມີແຕ່ອ້າຍກົກກັບຜູ້ອັນນັ້ນທີ່ວ່າເມົາຫັ້ນ? ໂດຍ. ອໍ ມີແຕ່ຄົນເມົາບັດນີ້ເນາະ. ຜູ້ໜຶ່ງກໍເມົາໜ້ອຍໜຶ່ງ ຜູ້ໜຶ່ງກໍເມົາໜ້ອຍໜຶ່ງ. ໂດຍ. ຖ້າເຮົາໄປຢູ່ມັນກໍບໍ່ມີຄວາມປອດໄພຄືວ່າເນາະ. ໂດຍ. ແຕ່ເຈົ້າບໍ່ໄດ້ຫຼິ້ນຕິ? ບໍ່. ຮະ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ຮ້ອຍເລີຍບໍ່? ຮ້ອຍ. ຕັ້ງແຕ່ເກີດມານີ້ໄດ໋? ໂດຍ. ຖ້າບໍ່ເຄີຍກໍດີແລ້ວເນາະ ເລື່ອງນີ້ນະ ມັນໜັກເດ້ ຖ້າວ່າເຮົາໄປຫຼົງຕິດໂຕນີ້ນະ. ໂດຍ. ຖ້າຕິດໂຕນີ້ນະ ໂອ້ຍ ໄປບໍ່ເປັນຄູ່ເປັນຄົນເລີຍເນາະ. ການເສບຕິດນີ້ພີ່ນ້ອງເອີຍ ມັນຄືເວົ້ານະ ມັນຊິເຫັນແລ້ວ ຍົກຕົວຢ່າງກໍຄືຜົວສະອອນເນາະ. ໂດຍ. ກໍໃນນີ້ແຫຼະ ກໍໄດ້ໄປຝາກໄວ້. ຖ້າເຮົາຫຼິ້ນຈັ່ງໃດມັນກໍຕ້ອງຕິດໂຕນີ້ນະ. ໂດຍ. ມັນເລີກບໍ່ໄດ້. ໂດຍ. ເນາະ ໂຕອັນເສບຕິດນີ້ເລີກຍາກ ບໍ່ມີຫຍັງກໍຫາລັກຫາຂາຍມາ. ໂດຍ. ເນາະ ຖ້າວ່າເປັນໄປໄດ້ກໍເລືອກບໍ່ເຮັດດີກວ່າເນາະ. ມັນເຮັດໃຫ້ຫຼາຍສິ່ງຫຼາຍຢ່າງເລີຍແຫຼະ ທີ່ວ່າມັນບໍ່ໝັ້ນຄົງ. ໄປຊະເນາະ ມີແຕ່ບ່າວບຸນກໍໄປພຸ້ນແຫຼະ ນຳໝູ່ນຳຄູ່ພຸ້ນແຫຼະ. ດຽວມື້ອື່ນຈັ່ງຫາໝ່ອງໃໝ່ເນາະ. ໂດຍ. ໄປຖາມເບິ່ງໝ່ອງໃໝ່ ມັນມີຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິຂາຍຈັ່ງໃດແນວໃດເນາະ. ໂດຍ. ມີແຕ່ຕອນນີ້ມີແຕ່ເຈົ້າໄປໂອ້ລົມກັບເພິ່ນຄືເວົ້າແຫຼະເນາະ. ທາງ ໂດຍ. ບ່າວບຸນບ່າວຈັນເພິ່ນເວົ້າເມື່ອກີ້ນີ້ພີ່ນ້ອງເອີຍ ໄປບອກເຈົ້າຂອງທີ່ເພິ່ນວ່າເຮົາບໍ່ເອົາແລ້ວເນາະ. ໂດຍ. ເອົານີ້ມັນຊິມີບັນຫາກັນນຳຫຼັງ ປູກເຮືອນງາມໆ ບັດໄປຈູດໄຟຖິ້ມບໍ່ໄດ້ເນາະ. ໂດຍ. ໄປ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂອເຄ ມາຂໍໄມ້ນະເນາະ ໃຫ້ນ້ອງເພິ່ນພັກຜ່ອນກ່ອນ ຝົນຕົກກໍໄດ້ນີ້ ຝົນເລີ່ມປ່ອຍໆມາແລ້ວພີ່ນ້ອງເອີຍ. ໄປ ໄປ ໂອ້ຍ ຮຶບ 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 ໂອ້ ມາເນາະ ກະມັນບໍ່ເປັນຕາ ເຮົາກະຕ້ອງຫາໝ່ອງໃໝ່ພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ກໍລ່ຳລາເດີ ສາພີ່ນ້ອງ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ ໄປ.